ສະບາຍດີທ່ານຜູ້ຊົມ, ຕອນນີ້ເຮົາຈະມາແອດເວັນເຈີໃນຕົວເມືອງໂຮຈິມິນຊິຕີເນາະ. ເຮົາກຳລັງຈະຂີ່ລົດຈັກ ຊ້ອນລົດຈັກໄປທີ່ Walking Street. ເຮົາຈະໄປທີ່ Walking Street ເຂົາເຈົ້າວ່າມີຄົນຫຼາຍ ມີຫຍັງຫຼາຍ. ດຽວຈະລອງໄປເບິ່ງຢູ່ວັດຫັ້ນເນາະ. ຕອນນີ້ເຮົາກໍເອົາລົດຈັກແກັບນະ ເອີ້ນແກັບໄປ 14,000 ກີບ ເອີຍ ບໍ່ແມ່ນກີບ ດອງນະ 14,000 ດອງ. ກໍບໍ່ໄດ້ໄກເນາະ ຈາກນີ້ໄປຫາ Walking Street ນະ. ດຽວລອງໄປເບິ່ງນຳກັນວ່າ Walking Street ຫັ້ນຈະເປັນຈັ່ງໃດ ຄົນຈະຫຼາຍຈະໜ້ອຍຂະໜາດໃດ. ຕອນນີ້ເຮົາຈະພາຂີ່ລົດຈັກເລາະໄປ ລອງເບິ່ງວ່າບັນຍາກາດຈະເປັນຈັ່ງໃດ ໃນການຂີ່ລົດຈັກຕອນກາງຄືນຢູ່ທີ່ໂຮຈິມິນຊິຕີ ປະເທດຫວຽດນາມ ເປັນຕາຢ້ານຂະໜາດໃດ. ດຽວລອງເບິ່ງນຳກັນ. ເບິ່ງລົດຈັກ. ແຕ່ຢູ່ທີ່ຫວຽດນາມນີ້ ເຂົາເຈົ້າຈະໃສ່ໝວກກັນທຸກຄົນເລີຍ ເຖິງແມ່ນວ່າຈະຊ້ອນສາມກໍຕ້ອງໃສ່ໝວກກັນທັງສາມແມ່ນບໍ່? ຊ້ອນສາມກໍໃສ່ໝວກທັງສາມຄົນ. ຄົນຊ້ອນກໍຕ້ອງໃສ່ເດ້ ເວລາເຮົາຂີ່ແກັບກໍຕ້ອງໃສ່ໝວກ ຖ້າໃສ່ໝວກຕຳຫຼວດໜ້າຈະຈັບເອົາ. ແຕ່ວ່າຕາມທີ່ຫຍອກທີ່ແຍກຕາມເສັ້ນທາງນີ້ບໍ່ເຫັນມີຕຳຫຼວດເລີຍໃດ໋. ເຂົາເຈົ້າໜ້າຈະໃຊ້ກ້ອງ ເຂົາເຈົ້າໜ້າຈະໃຊ້ກ້ອງໃນການຈັບຜິດການຈະລາຈອນ. ບໍ່ໄດ້ມີຕຳຫຼວດມາຢືນເບິ່ງ ມາຢືນອີ່ຫຍັງດອກ ແຕ່ວ່າ ອັນນີ້ກໍໜ້າຈະແມ່ນຫ້າງນະ ກຳລັງຂຶ້ນ. ມີຫ້າງຫຼາຍໄດ໋ຢູ່ທີ່ໄຊກ່ອນ. ເວລາເຮົາຂີ່ລົດຈັກກໍຕ້ອງໃສ່ໝວກແບບນີ້. ແກັບເຂົາເຈົ້າກໍຕ້ອງມີໝວກໃຫ້. ຫາປະສົບການຢູ່ທີ່ຕົວເມືອງໂຮຈິມິນຊິຕີນະ ມ່ວນເດ້. ຂະໜາດປາລາດິນມາທ່ຽວຄົນດຽວກໍຍັງມ່ວນ ຖ້າມາກັນຫຼາຍໆຄົນແຮ່ງຊິມ່ວນ. ລາວຄືຊິຢ້ານຂະໜາດວ່າລາວຈັບມາດີໆ. າໜ້າຈະເຂົ້າສູ່ Walking Street ແລ້ວ ທາງໜ້າເຮົານີ້. ຕ້ອງບີບແຕຣໃສ່ກັນ. ໂອ້ ນີ້ຄື Walking Street ງາມເລີຍ. ຄຶກຄື້ນ ຄຶກຄື້ນແຮງ. It's okay. ທຸກຄົນ ນີ້ຄື Walking Street ເນາະ ປ້າ ຄົນບັກຫຼາຍໆ ຄົນບັກຫຼາຍໆ ແຕ່ເຂົາເຈົ້າກໍເປີດເພງບັກດັງໆເນາະ ຄ້າຍໆກັບອັນ ຖ້າເປັນຢູ່ກຸງເທບກໍຈະເປັນຖະໜົນເຂົ້າສານປະມານຫັ້ນແຫຼະ ຄືກັນເນາະ ກໍຈະປະມານນີ້ກັບການເດີນທາງມາ. ດຽວປາດານິນຈະພາຍ່າງເລາະເບິ່ງ Walking Street ເນາະ ແຕ່ວ່າຈະເປັນອີກໜຶ່ງວິດີໂອເນາະ ລອງໄປຕິດຕາມເບິ່ງນຳກັນ ເພາະວິດີໂອນີ້ຍາວແລ້ວ ເຮົາເລາະມາຕາມທາງຊື່ໆເນາະ. ຈະໄດ້ລອງໄປຕິດຕາມກັນເດີ. ສຳລັບວິດີໂອນີ້ ສະບາຍດີ.